ສະບາຍດີໝູ່ເພື່ອນໝູ່ທຸກຄົນ, ສຳລັບວິດີໂອນີ້ກໍຈະມາແບ່ງຄວາມຮູ້ກ່ຽວກັບການໃສ່ຮູບພາບ ຫຼື ແຕ່ງຮູບພາບທີ່ KineMaster ອາດຈະເປັນຮູບພາບທີ່ເກົ່າ ອາດຈະສະແດງໃຫ້ເປັນພາບເກົ່າແກ່. ໂອເຄ ເຮົາມາເລີ່ມກັນເລີຍເນາະ. ກ່ອນອື່ນໝົດກໍເພີ່ມຮູບເຂົ້າມາ. ນີ້ຈະເປັນພາບເນາະ. ຕົວຢ່າງຈະເປັນພາບນີ້. ກ່ອນອື່ນໝົດໃຫ້ເຮົາເຂົ້າຈິ້ມທີ່ຮູບ, ເອົາມືຈິ້ມທີ່ຮູບ ແລ້ວກະໃຫ້ເລື່ອນເມນູທາງດ້ານຂວາເນາະ. ແລ້ວຈິ້ມເຂົ້າໄປທີ່ສາມຫຼ່ຽມ, ສາມຫຼ່ຽມນີ້ຈະເຫັນເມນູນີ້ທັງໝົດຈະເປັນການຕັດ ຫຼື ການກອບ ຄລິບກຣາຟິກ ຕົວກອກສີຕ່າງໆ ການປັບແຕ່ງສີ. ໃຫ້ເຮົາເຂົ້າໄປທີ່ການປັບແຕ່ງສີ ໄອຄອນ ຫຼືວ່າອັນນີ້ເນາະ ຄືການປັບແຕ່ງຂະໜາດ ຫຼືວ່າຄວາມຕ້ອງການຄວາມອີ່ມຂອງພາບເຮົາ. ຖ້າເຮົາຈະປັບເປັນພາບເກົ່າ ເຮົາກໍຈະສາມາດດັດແປງສາມອັນໂຕນີ້. ນີ້ຈະເປັນພາບທີ່ລົດຄວາມໃຫ້ມັນຈາງເນາະ. ແລ້ວອັນນີ້ຄືພາບທີ່ເຮັດໃຫ້ມັນເກົ່າ, ອາດຈະເອົາເກົ່າສ່ຳໃດເນາະ. ເກົ່າສຸດກໍຄື -255 ເນາະ. ນີ້ຄືໃຫ້ມັນແຈ້ງ. ເຮົາຈະເອົາປະມານນີ້ກໍໄດ້ເນາະ. ອັນນີ້ເປັນພາບທີ່ເກົ່າເນາະ, ເຮົາສາມາດປັບປ່ຽນ ຫຼື ຈະເປັນວິດີໂອ ເຮົາກໍສາມາດເຮັດເປັນພາບເກົ່າ ເປັນວິດີໂອເກົ່າກໍໄດ້. ໂອເຄ ກໍຈົບພຽງສ່ຳນີ້ເນາະ ສຳລັບການປັບແຕ່ງຄວາມອີ່ມຂອງສີ ຫຼື ການປັບຮູບພາບວິດີໂອທີ່ເກົ່າແກ່ ແລ້ວກໍສາມາດນຳມາໃຊ້ໄດ້. ຈະເປັນພາບໃໝ່ ເຮົາກໍສາມາດປັບເອງໄດ້ເນາະ. ໂອເຄ ຢ່າລືມກົດຕິດຕາມ ແລ້ວກໍຄອມເມັນດ້ານລຸ່ມຂອງວິດີໂອແດ່ເດີ. ສຳລັບວິດີໂອນີ້ຂໍຈົບພຽງສ່ຳນີ້. ຂໍຂອບໃຈ.